ເຮົາຢາກຊື້ USDT ດ້ວຍຕົວເອງເນາະ ໂດຍໃຊ້ກີບຊື້ນີ້ໄດ້ບໍ່? ບໍ່ວ່າຈະເປັນເງິນຢູ່ໃນ BCA One ຫຼື JDB ພັດທະນາ ກໍຕອບເລີຍວ່າໄດ້. ຊຶ່ງສຳລັບຜູ້ໃດທີ່ຍັງບໍ່ທັນໄດ້ມີບັນຊີ ກໍແນະນຳໃຫ້ເຊັດອັບບັນຊີໂດຍການສະໝັກ Binance ແລ້ວກະຢືນຢັນຕົວຕົນ ແລ້ວກະສ້າງລະຫັດຄວາມປອດໄພສາມສີ່ຊັ້ນນັ້ນໄວ້. ຈາກນັ້ນເຮົາກໍມາເຂົ້າໜ້າໂຮມເນາະ, ຫຼັງຈາກໜ້າໂຮມແລ້ວກໍຈະມີຂີດສາມຂີດດ້ານເທິງນີ້ເນາະ, ດ້ານເທິງນີ້ ທຸກຄົນຈະເຫັນເນາະ ຂີດສາມຂີດຕົວນີ້. ໂອເຄ ຫຼັງຈາກນັ້ນໃຫ້ຄລິກເຂົ້າໄປ ຈະສັງເກດເບິ່ງວ່າມີຄຳວ່າ P2P ເນາະ, ກໍຄືເປັນການຊື້ຂາຍຜ່ານຮ້ານ ຫຼືວ່າບຸກຄົນຕໍ່ບຸກຄົນເນາະ. ສັງເກດເບິ່ງວ່າຢູ່ໃນນີ້ມັນກໍຈະມີຫຼາຍຮ້ານເນາະ ໃຫ້ເຮົາເລືອກທີ່ຈະຊື້ຂາຍໄດ້ເນາະ ຕາມ ເອີ້ນວ່າງົບທີ່ເຮົາຕ້ອງການຊື້ເນາະ. ແຕ່ລະຮ້ານມັນຈະມີຊື້ຈຳນວນໜ້ອຍ ຈຳນວນຫຼາຍ ກໍຂຶ້ນກັບຮ້ານຂອງເຂົາເນາະ, ຊຶ່ງມັນຈະມີທັງລາຄາຊື້ ແລະ ລາຄາຂາຍ ຄືກັບເຮົາໄປຊື້ຂາຍຄຳຫັ້ນແຫຼະເນາະ. ຜູ້ໃດທີ່ບໍ່ທັນໄດ້ປ່ຽນກີບກໍໄປປ່ຽນເນາະ. ເວລາເຮົາກົດຊື້ ເຮົາກໍຈະໄດ້ລາຄາຂາຍຂອງເຂົາ, ເວລາເຮົາກົດຂາຍ ເຮົາກໍຈະໄດ້ລາຄາຊື້ຂອງເຂົາ. ດັ່ງເຊັ່ນວ່າເຮົາຈະເຊັກແນວໃດຮ້ານນະ, ກໍຄືຮ້ານແລກນີ້ເປັນຮ້ານທີ່ມີຄວາມໜ້າເຊື່ອຖືເນາະ, ເປັນຮ້ານທີ່ມີເຄື່ອງໝາຍຕິກ, ແຕ່ວ່າມັນກໍບໍ່ສຳຄັນວ່າ ເກີດວ່າມີເຄື່ອງໝາຍ ຫຼື ບໍ່ມີເຄື່ອງໝາຍເນາະ, ສຳຄັນວ່າຂັ້ນຕ່ຳເຮົາຈະຊື້ນີ້ເທົ່າໃດນະ. ດັ່ງເຊັ່ນວ່າຄືຮ້ານແລກນີ້ແມ່ນ ຂັ້ນຕ່ຳນີ້ແມ່ນຢູ່ທີ່ 1 ລ້ານກີບນະ, ສູງສຸດແມ່ນ 2 ລ້ານກີບ ຫຼືວ່າ 2 ລ້ານບາດ. ມັນຕອບໂຈດບໍ່ກັບເງິນທີ່ເຮົາຈະຊື້ເນາະ? ຕົວຢ່າງວ່າເຮົາຈະຊື້ເທົ່າໃດ? ຖ້າເຮົາຊື້ຮອດລ້ານກີບຫາ 2 ລ້ານ ເຮົາກໍຊື້ຮ້ານຕົວແລກນີ້ກໍໄດ້. ແຕ່ຖ້າເຮົາບໍ່ໄດ້ຊື້ຮອດຂະໜາດນັ້ນເນາະ, ເຮົາກໍເອີ້ນວ່າອາດຈະໄປເບິ່ງຮ້ານອື່ນ. ນີ້ກໍຄືວ່າຫຼັກໆ ກໍຄືໃຫ້ທຸກຄົນເບິ່ງ ໜຶ່ງກໍຄືເຄື່ອງໝາຍນະ, ສອງກໍຄືລາຄາທີ່ຕ້ອງການເນາະ, ແລ້ວກໍຂັ້ນຕ່ຳຂອງການຊື້ຂາຍ ແລ້ວກໍສູງສຸດເນາະ. ຖ້າຫາກວ່າ ໂອເຄ ເຮົາຊື້ 300,000 ກໍອາດຈະບໍ່ເໝາະເນາະ, ຮ້ານນີ້ກໍຈະເປັນຮ້ານທີສອງເນາະ. ຮ້ານທີສອງລາຄາແມ່ນ 22,140 ກີບ, ຂາຍຂັ້ນຕ່ຳແມ່ນ 200,000 ສູງສຸດແມ່ນ 600,000. ສະແດງວ່າຖ້າເຮົາຊື້ 300,000 ກໍຊິເຫຼືອປະມານ 10 ປາຍ USDT. ຕົວຢ່າງວ່າ ໂອເຄ ເຮົາເຫັນວ່າຮ້ານນີ້ແຫຼະເໝາະກັບເຮົາເນາະ, ເຮົາກໍກົດຢູ່ບ່ອນຄຳວ່າປຸ່ມບາຍເນາະ, ບາຍຂອງຮ້ານຕົວນັ້ນ ຫຼືອາດຈະເລືອກຮ້ານອື່ນກໍແລ້ວແຕ່ເນາະ. ແຕ່ວ່າກົດບາຍຢູ່ຮ້ານທີ່ເຮົາຕ້ອງການ ໃຫ້ຄລິກເຂົ້າໄປປຶບເນາະ, ຢູ່ໃນນີ້ມັນກໍຈະມີໃຫ້ເຮົາປ້ອນເປັນກີບ ຫຼືເປັນ USDT ກໍໄດ້. ມັນຈະມີຢູ່ສອງປຸ່ມເນາະ ຢູ່ໃນນັ້ນ. ໂອເຄເນາະ, ຖ້າຜູ້ໃດທີ່ອັນນັ້ນແລ້ວກໍປ້ອນເຂົ້າໄປເລີຍເນາະ. ຕົວຢ່າງວ່າຊື້ຢູ່ 300,000 ກີບ. ສັງເກດເນາະ, ຕົວໃດກໍຄືບາຍກີບກັບບາຍ USDT ນະ. ສັງເກດວ່າມັນຈະມີສອງອັນນີ້ເນາະ. ອັນນີ້ນີ້ເປັນພາບຕົວຢ່າງໃຫ້ທຸກຄົນໄດ້ເບິ່ງ. ເມື່ອເຮົາປ້ອນຈຳນວນແລ້ວເນາະ, ຖ້າຫາກວ່າຜູ້ໃດທີ່ຍັງບໍ່ທັນໄດ້ຜູກບັນຊີຫຍັງກໍຜູກໄວ້ນະ ເພື່ອຄວາມສະດວກເວລາເຮົາໄປຂາຍ. ຫຼັງຈາກທີ່ ໂອເຄ ເຊັກຂໍ້ມູນຖືກຕ້ອງ ກໍກົດ Place Order ປຶບ, ຫຼັງຈາກກົດ Place Order ມັນກໍຈະມີ Open BCA One for Payment ເນາະ, ກໍຈະວ່າຂໍ້ມູນຂອງຜູ້ທີ່ເຮົາຈະເຮັດທຸລະກຳນຳ ຫຼືວ່າຊື້ຂາຍນຳ. ຫຼັງຈາກນັ້ນເຮົາກໍໄປທີ່ຄຳວ່າ Chat ມັນຈະມີຄຳວ່າ Chat ຢູ່ໃນນັ້ນ. ໃຫ້ເຮົາໄປຖາມເຂົາກ່ອນວ່າ ເຂົາພ້ອມປ່ອຍຫຼຽນໃຫ້ເຮົາບໍ່ເນາະ. ຖ້າພ້ອມ ເຮົາກໍຈຶ່ງຄ່ອຍຊື້ຂາຍ, ຖ້າເຂົາບໍ່ພ້ອມ ເຂົາບໍ່ຕອບ ເຮົາກໍແຄ່ໄປຊື້ຢູ່ຮ້ານອື່ນເນາະ, ເອົາແຕ່ສະດວກ ໂດຍພິມຄຳວ່າ ພ້ອມປ່ອຍບໍ່. ລໍແປັບໜຶ່ງ ເຂົາກໍຕອບກັບມາປຶບ. ໄວຫຼືຊ້າກໍອາດຈະຕ້ອງໃຊ້ເວລາເນາະ, ເນື່ອງຈາກວ່າບາງກໍລະນີເຂົາອາດຈະຄາ ກໍອາດຈະໃຊ້ເວລາໜ້ອຍໜຶ່ງ. ສ່ວນຕົວນີ້ເນາະ ເຮົາກໍຈະເບິ່ງ payment ຂອງເຂົາວ່າ ໂອເຄ ອັນນີ້ເປັນ payment ມີທັງໃບເລກບັນຊີ ມີທັງ QR ເນາະ. ດຽວທາງນີ້ຈະໃຊ້ເປັນ QR ເຂົາຊະ ເພື່ອໃຫ້ມັນສະແກນງ່າຍເນາະ. ກະຫຼັງຈາກນັ້ນເຮົາກໍສະແກນ QR ແລ້ວກະໂອນເງິນຂອງເຮົາປົກກະຕິເນາະ, ຈຳນວນທີ່ເຮົາຕ້ອງການຊື້ ຫຼືວ່າຕົງກັບຕົວທີ່ເຮົາໄດ້ປ້ອນໄວ້. ກໍບອກວ່າໂອນສຳເລັດເນາະ. ຈາກນັ້ນກໍແຈ້ງປະຫວັດການໂອນໃຫ້ເຂົານຳ. ເຮົາຊື້ຢູ່ 300,000 ແຈ້ງໄປປຶບ ຫຼັງຈາກນັ້ນເຮົາກໍກົດທີ່ transfer ໃຫ້ເຂົາ ແລ້ວເຂົາກໍຈະທຳການປ່ອຍຫຼຽນເນາະ ໃຫ້ເຮົາ. ກໍລະນີເຮົາບໍ່ໄດ້ກົດກໍບໍ່ເປັນຫຍັງເນາະ ເຂົາກໍຈະປ່ອຍຫຼຽນໃຫ້ເຮົາ ໃຫ້ລໍແປັບໜຶ່ງເນາະ. ຕອນນີ້ນີ້ເຂົາຢູ່ໃນຂັ້ນຕອນການປ່ອຍ. ໂອເຄເນາະ ຕອນນີ້ນີ້ຖືວ່າສຳເລັດຮຽບຮ້ອຍແລ້ວເນາະ ສຳລັບ USDT ທີ່ເຮົາຊື້ໄປເມື່ອກີ້ນີ້ ສະແດງວ່າການຊື້ຂາຍຂອງເຮົາເອົາກີບໄປຊື້ຢູ່ Binance ນີ້ແມ່ນໄດ້ເປັນ USDT ແລ້ວເນາະ. ຫຼັງຈາກນີ້ເນາະ ເຮົາຈະເອົາ USDT ຂອງເຮົາໄປເຮັດຫຍັງກໍແລ້ວແຕ່ສະດວກເລີຍ ຈະໄປເທຣດຢູ່ໃນ Binance ຊື້ Spot ຫຼື ເທຣດ Future ກໍໄດ້ ຫຼືຈະເອົາໄປໂອນໄປຫາແພລດຟອມອື່ນໆເນາະ ກໍໄດ້ເນາະ. ຊຶ່ງໃນຄລິບນີ້ນີ້ກໍຈະແນະນຳວິທີການໂອນໄປຫາຕົວ Bittrex ໄປເລີຍເນາະ. ຂ້ອຍຊິເອົາ 13 ດອນນີ້ໄປເທຣດຢູ່ໃນ Bittrex. ຫຼັງຈາກນັ້ນໃຫ້ເຮົາໄປທີ່ Access ກໍຈະມີຄຳວ່າກະເປົາ USDT ໃຫ້ຄລິກເຂົ້າໄປທີ່ກະເປົາ USDT ຂອງເຮົາເນາະ. ມັນກໍຈະແລ່ນມາຫາໜ້າຕົວນີ້ເນາະ ໄປທີ່ຄຳວ່າ Send ກໍເລືອກຄຳວ່າ Withdraw ປຶບ ໃນໜ້ານີ້ກໍໃຫ້ເຮົາທຳການປ້ອນເນາະ ປ້ອນເລກທີ່ກະເປົາ ອາດຈະເປັນສະແກນເລີຍກໍໄດ້. ດຽວຂ້ອຍຈະເລືອກເປັນຮູບແບບການສະແກນ ກະໄປເບື້ອງຮັບເລີຍເນາະ ຂອງເບື້ອງແພລດຟອມ Bittrex. ຈາກນັ້ນກໍເລືອກເຊນເນາະ ວ່າເບື້ອງຮັບຂອງເຮົາເປັນເຊນອີ່ຫຍັງ ເຮົາກໍເລືອກຕົວນັ້ນເນາະ ເປັນ BEP20. ສຳຄັນເນາະ ເຊນຕ້ອງເລືອກໃຫ້ມັນຕົງກັນ ມັນຈຶ່ງຈະບໍ່ສູນເສຍເວລາໂອນເນາະ. ຈາກນັ້ນເຮົາກໍປ້ອນຈຳນວນ ມັນບອກຂັ້ນຕ່ຳ 10 ດຽວເຮົາຖອນໄປ 13 ດອນເນາະ. ກໍກົດທີ່ຕົວ Withdraw ຫຼັງຈາກ Withdraw ແລ້ວກໍກົດ Confirm. ເມື່ອເຮົາທຳການ Confirm ໄປແລ້ວເນາະ ມັນກໍຈະມີການແຈ້ງຂຶ້ນມາຢູ່ສອງອັນ ໜຶ່ງແມ່ນລະຫັດຄວາມປອດໄພ Authenticator ຕົວນີ້ກໍໃຫ້ໄປເອົາລະຫັດ Authenticator ຂອງເຮົາປົກກະຕິເລີຍເນາະ ກໍທຳການປ້ອນໃສ່ຕາມລະຫັດຫົກໂຕໂຕນັ້ນ. ຫຼັງຈາກປ້ອນແລ້ວເນາະ ກໍມາຕົວທີສອງ ອັນນີ້ແມ່ນທາງ Gmail ເນາະ ມັນສົ່ງ ເອີ້ນວ່າໂຄດມາທາງ Gmail ຫົກໂຕ ກໍໃຫ້ເຮົາໄປເອົາ Gmail ໂຄດຕົວນັ້ນມາ ກໍທຳການປ້ອນໃສ່. ຫຼັງຈາກປ້ອນສຳເລັດ ກໍທຳການກົດ Submit. ກໍຕອນນີ້ນີ້ກໍຖືວ່າມີການ ເອີ້ນວ່າຖອນສຳເລັດແລ້ວເນາະ ກໍເອີ້ນວ່າມັນຍັງກຳລັງ processing ຢູ່ເນາະ ດຽວບາດໜຶ່ງມັນກໍສຳເລັດເນາະ. ຖືວ່າເຮົາໂອນຫຼຽນຈາກ Binance ໄປແລ້ວ ລໍໄປຮັບຢູ່ໃນເບື້ອງຂອງຕົວ Bittrex. ຫຼັງຈາກທີ່ເຮົາໄດ້ລໍປະມານ 2 ຫາ 3 ນາທີເນາະ ຕອນນີ້ຫຼຽນເຮົາກໍໄດ້ເຂົ້າມາເປັນທີ່ຮຽບຮ້ອຍເນາະ ຈຳນວນທີ່ໂອນ. ສຳລັບໃນຄລິບນີ້ເນາະ ເປັນຄລິບທີ່ຄ່ອນຂ້າງວ່າຍາວເນາະ ເນື່ອງຈາກວ່າເຮົາໄດ້ແນະນຳຕັ້ງແຕ່ວິທີການຊື້ຈົນຮອດວິທີການໂອນເນາະ. ໃນຄລິບຕໍ່ໄປເຮົາຊິມາແນະນຳວິທີການຖອນຫຼຽນຈາກ Bittrex ໄປຫາ Binance ແລະ ໄປຂາຍແບບ P2P ຢູ່ໃນ Binance. ຝາກທຸກຄົນຕິດຕາມ ແລ້ວເຈີກັນໃໝ່ໃນຄລິບຖັດໄປ.